ສາວນວນ ເຮົາວ່ານະບໍ່ແມ່ນກະເປົາໂຕເຂົາຊື້ໃຫ້ໃດ ເຮົາວ່າກະເປົາໂຕເຮົາເກັບເອົານີ້ໃດ ຊິໄປລວຍແມ່ນໂຕກະເປົາໂຕເຈົ້າຊື້ໃຫ້ນະ ເຮົາບອກວ່າອີ່ນະມັນຕໍແຫຼແລ້ວ ຫຼືວ່າເຈົ້າລວມຫົວກັນບໍ? ເຮົາຮູ້ໄດ້ຕອນເວລາມັນມາເກັບກັບເຮົານະ ຍ່າງອອກແຕ່ເຮົາແລ້ວ ມັນຈັບໂທລະສັບອອກມາເບິ່ງຫາ ມັນເຂົ້າໄປເບິ່ງ ຈັກມັນເຂົ້າໄປເບິ່ງອີ່ຫຍັງ ແລ້ວມັນເວົ້າສູ່ເຮົາຟັງວ່າເຮົານີ້ໄດ້ເງິນຕະຫຼອດວ່າ ຄິດວ່າເຮົາຊິບໍ່ຮູ້ຫາ ຊິໃຫ້ເຮົາຊ່ວຍຄົນແບບນີ້ ເຮົາຊ່ວຍໝາຊະດີກວ່າ. ຄັນຊຸມເຈົ້າຊິມາເວົ້າແບບນີ້ແຫຼະ ຊຸມເຈົ້າບໍ່ຕ້ອງເຂົ້າມາຫາເຮົາກໍຢ່າ ເຮົານະເປັນຄົນບ້າ ເຮົານະ ບໍ່ຕ້ອງເຂົ້າມາກໍຢ່າ ເຂົ້າໄປຫາອີ່ນັ້ນໂລດ ເຮົານະບໍ່ໄດ້ມີປະໂຫຍດກັບຊຸມເຈົ້າດອກ. ອີ່ນະ ມັນເວົ້າຈັ່ງໃດ ຊຸມເຈົ້າກໍເຊື່ອໝົດຫັ້ນແຫຼະ ອີ່ນີ້ ລາວຄຽດວ່າເຮົາເຊື່ອລາວ ມັນຊິເອົາປັນຍາໃສມາຫາ ກໍນອກຈາກໄປນຳເຮົາ ກໍເຮົາບໍ່ໄປຫາ ມັນຊິໄດ້ບໍ່? ມັນຊິເອົາມີປັນຍາໃນໃສ? ຖ້າມັນຢູ່ເຮືອນເອງມັນແທ້ໆ ມັນຄືບໍ່ອອກໄປຫາເລາະເກັບ? ເຂົາບອກໂລດ ເພື່ອນເຂົາກໍບັກລວຍໜຶ່ງ ເວົ້າເລື່ອງເຂົ້າເລື່ອງນ້ຳກະ ບາງທີເຮົາບໍ່ມີ ພໍ່ແມ່ເຂົາຕະບາເຊນໃຫ້ເຮົາກວ່າ ເຫັນວ່າໃສ່ເຮົາອີກຊ້ຳ ບາງທີເຮົາມີຕັກໄປໃຫ້ເຂົາ ບັດເຮົາບໍ່ມີແບບນີ້ ໃຜຊິຫາໃຫ້ເຮົາ? ລົດເຮົາກໍເພແບບນີ້ຫາ ແລ້ວຜົນສຸດທ້າຍເຮົາຮັບພາລະຜູ້ດຽວນີ້. ພີ່ນ້ອງເອີຍ ສະບາຍດີພີ່ນ້ອງເນາະ ສະບາຍດີເບິດສອງຊ່ອງເດີພີ່ນ້ອງເດີເນາະ. ພົບເຈີກັນຕອນນີ້ກໍຢູ່ທີ່ເຮືອນຍາຍນ້ອງສົມໂອພີ່ນ້ອງເນາະ ເປີດຄລິບເປີດພາບຢູ່ພີ້ມື້ນີ້ ຊິລົມໆແດ່ເນາະ ເປີດພາບຂຶ້ນມາກໍປ້າ ໜາວແທ້ໆພີ່ນ້ອງ ສອງມື້ເລີຍ ຂີ່ລົດຂີ່ລາງໄປມາທາງໃດກໍຄ່ອຍໄປຄ່ອຍມາພີ່ນ້ອງເອີຍ ລຳບາກ. ຂ້ອຍກໍນອນບໍ່ຫຼັບເລີຍຂ້ອຍກໍ ເປັນແນວໃດ? ເປັນມື້ອັນວັນສິນບໍ ແນວວ່າແນວໃດ ມັນເປັນແບບນີ້ ຖ້າວ່າຮອດມື້ວັນສິນນະ ຈັກມີຫຍັງກະທັກກະເທຍ ຊອດຫົວເມືອມາແລ້ວກະນອນບໍ່ຫຼັບ. ຄິດວ່າໜາວໃຈນະ. ບໍ່ແລ້ວ ໜາວໃຈທົນໄດ້ບໍ່? ໜາວກາຍຫ້າມທົນເດ້ເນາະ. ຕຸ້ມຜ້າຫົ່ມເດ້ເນາະ. ຕຸ້ມຜ້າຫົ່ມ. ມື້ນີ້ກໍເປີດພາບມາ ກໍຢູ່ເຮືອນທາງນ້ອງສົມໂອເນາະ ພີ່ນ້ອງເນາະ. ໂດຍ ເພິ່ນກໍຍັງບໍ່ໄດ້ມາ ຍັງແຕ່ ໂດຍ ໂຮງຮຽນພຸ້ນແຫຼະເນາະ ກະນັ່ງລໍເພິ່ນ ແລ້ວກະຊິມາໂອ້ມາລົມມາເວົ້າກັນເລື່ອງນີ້ແຫຼະ ພີ່ນ້ອງເອີຍ ທາງສາວໂມເນາະ. ໂດຍ ວ່າຖ້າສະໝຸກເພິ່ນກໍຍັງບໍ່ຮູ້ ພີ່ນ້ອງເອີຍ. ເວົ້າຕົກໃຈແທ້. ຮະ? ເວົ້າແຕ່ຕົກໃຈແທ້ຫວາ. ໂອ້ ບໍ່ຕົກກໍພໍຕົກຢູ່ໃດ໋ ເມື່ອເຈົ້າໄດ້ຍິນສຽງອັນລາວເວົ້າມາໃສ່ຂ້ອຍນີ້ ໂຫ ຂ້ອຍກໍຄິດບໍ່ເຖິງພຸ້ນແຫຼະ. ປ້າ ຂະໜາດນັ້ນແລ້ວບໍ່ເຮີ້ຍ? ເອີ ຂະໜາດນັ້ນແຫຼະ. ລອງຟັງເບິ່ງບໍ່ຊະ? ລາວເປັນແນວໃດເລື່ອງກົກປາຍສາເຫດມາ ຄືວ່າອັນນັ້ນ ເລື່ອງຮ້າຍຫຼືເລື່ອງດີຕອນນີ້ນະ? ໂອ້ ມັນກໍບໍ່ດີປານໃດແຫຼະ ສາວມຸກ ເອີຍ. ບໍ່ດີເນາະ. ບໍ່ດີປານໃດແຫຼະ. ມັນແບບວ່າສອງກ້ຳສອງຝ່າຍແຫຼະ ມັນແບບວ່າເພິ່ນເຂົ້າໃຈຜິດກັນຫັ້ນນະ ແບບວ່າຈັ່ງໃດແຫຼະ ມັນບໍ່ເຂົ້າໃຈກັນບໍ ແນວວ່າແນວໃດເນາະ. ທາງເຮົາກໍອະທິບາຍຢູ່ ຕັ້ງແຕ່ມື້ເຮົາຖາມກັນພຸ້ນແຫຼະເນາະ ຕັ້ງແຕ່ມື້ແມ່ນ້ອງສົມໂອລາວຢູ່. ໂດຍ ໂດຍ ໂດຍ. ທາງສາວນວນກໍຄິດວ່າມັນຊິຈົບແລ້ວເນາະ ພີ່ນ້ອງເນາະ ກໍຄືວ່າ ທາງແມ່ນ້ອງສົມໂອລາວກໍໄປເຮັດວຽກເຮັດງານແລ້ວເນາະ. ໂດຍ. ແລ້ວບັດນີ້ມັນຈັກແນວໃດເນາະ ມັນຜິດກັນຕົງທີ່ກະເປົາ. ກະເປົາໃດອີກ ສາວນວນ? ກະເປົາພາຍ ຫຼືວ່າກະເປົາແຊກເນາະ. ຄືວ່າຈັ່ງຊັ້ນ ມັນກະເປົາແຊກ ກະເປົາແຊກຫັ້ນແຫຼະ. ຖ້າສາວໂມລາວເຂົ້າໃຈຜິດວ່າ ລາວຄິດວ່າເຮົານັ້ນ ຈັ່ງໃດແຫຼະ ລຳ ຄຳໝາຍວ່າ ອັນກະເປົາລາວນະ ລາວຄິດວ່າເຮົານະເຂົ້າໃຈວ່າກະເປົາລາວ ແຕ່ມັນບໍ່ແມ່ນເນາະ. ແຕ່ມັນບໍ່ແມ່ນ ບໍ່ໄດ້ເວົ້າວ່າກະເປົາຂອງທ້າວສາວໂມ ອັນນັ້ນນະ. ລາວເຂົ້າໃຈຜິດຫັ້ນນະ ແຕ່ກໍຮູ້ຢູ່ວ່າອັນແມ່ນ້ອງສົມໂອຊື້ເອົາໃໝ່ ແຕ່ຄຳໝາຍທີ່ວ່າເຮົາຖາມລາວຍ້ອນຄືນວ່າ ມັນເປັນກະເປົາຫຍັງ ອັນທີ່ວ່າແມ່ນ້ອງສົມໂອເອົາຂອງລາວໄປຫັ້ນນະ. ໂອ້ ຄື ຄືຕອນນີ້ຫັ້ນລາວຕິດໃຈເລື່ອງແມ່ນ້ອງສົມໂອເອົາກະເປົາລາວໄປບໍ່ຕອນນີ້ນະ? ແມ່ນ ແລ້ວກະລາວເວົ້າວ່າເຈົ້າເຂົ້າໃຈຜິດແລ້ວ ລາວວ່າເຮົາບໍ່ໄດ້ໝາຍເຖິງວ່າກະເປົາແຊກອັນທີ່ວ່າຊື້ຫັ້ນ ລາວເວົ້າຈັ່ງຊີ້ເນາະ. ແລ້ວຂ້ອຍເລີຍຖາມວ່າ ເຈົ້າເວົ້າແນວໃດຫັ້ນນະ ມັນບໍ່ເຂົ້າໃຈ ກໍວ່າຊິໂທໃຫ້ມັນຮູ້ເລື່ອງເນາະ ພີ່ນ້ອງເອີຍ. ໂດຍ. ແຕ່ລາວວ່າບໍ່ຮັບສາຍຂ້ອຍ ລາວປິດເນາະ ລາວວາງສາຍປຶບ ໂທໄປລາວວາງສາຍປຶບນະ. ໂອ້ ປະມານນີ້. ບັດນີ້ແຫຼະ ເຈົ້າເຄີຍເຈີຢູ່ບໍ່ ແບບວ່າເວລາໂທໄປແລ້ວລາວເຄີຍວາງສາຍບໍ່? ບໍ່ເຄີຍ ມີແຕ່ຮັບສາຍແລ້ວກະເວົ້າກັນເນາະ. ອັນນີ້ຄືຄັ້ງແລກ? ແມ່ນໆ ຄັ້ງແລກເລີຍອັນນີ້. ໂອ້ ຖືວ່າໜັກເຕີບ. ເພາະວ່າມື້ວານນີ້ຂ້ອຍກະລືມເບິ່ງເນາະ ສາວມົກ ຂ້ອຍໄປບຸນນຳກັນເດ້ເນາະ ມັນສຽງຕູ້ສຽງຫຍັງເຮົາກໍບໍ່ໄດ້ຍິນແມ່ນບໍ່? ໂດຍ. ຂ້ອຍມາຂ້ອຍກໍບໍ່ໄດ້ເບິ່ງເຄື່ອງໂທລະສັບນີ້ ມັນມີເບິດເງິນແດ່. ເບິດເງິນເນັດແດ່ ນີ້ຂ້ອຍເຕີມເງິນແລ້ວຂ້ອຍເຫັນບາດນີ້ ນີ້ຂ້ອຍເຫັນລາວໂທມານີ້ ນີ້ ໂອ້ ໜຶ່ງສາຍນີ້ ຫຼັງຈາກທີ່ວ່າຂ້ອຍບໍ່ໄດ້ຮັບແລ້ວເນາະ. ລາວກໍສົ່ງສຽງມາຫາຂ້ອຍນີ້. ປາ ໂອ້ ຍາວຢຽດເລີຍໄດ໋ ແມ່ນນ້ອຍໆໄດ໋ນີ້ນະ. ເປັນ 10 ຂໍ້ຄວາມພີ່ນ້ອງເອີຍ ເນາະ. ນີ້ແລ້ວຂ້ອຍໂທໄປຫາລາວ ເຫັນບໍ່ ສອງສາຍ ແລ້ວຂ້ອຍກໍສົ່ງສຽງບອກລາວນີ້ ເປັນຫຍັງມີຫຍັງເຈົ້າຄືບໍ່ຮັບສາຍ? ເຈົ້າຢາກເວົ້າຫຍັງນຳຂ້ອຍ ແລ້ວກໍຮັບສາຍຂ້ອຍແມ້ ຈັ່ງຮູ້ເລື່ອງວ່າ. ນີ້ລາວບໍ່ຮັບສາຍ ຂ້ອຍແຊັດລາວກໍບໍ່ອ່ານເດ້ ເຫັນບໍ່? ເນາະ ກໍລະນີອັນທີ່ລາວ ຈຸດປະສົງລາວກໍບໍ່ຮູ້ວ່າລາວຄຽດ ລາວສູນອີ່ຫຍັງພຸ້ນ ພີ່ນ້ອງເອີຍເນາະ. ຫຼືວ່າລາວໄປອັນເບິ່ງຄລິບບໍ່? ແມ່ນ ເບິ່ງຄລິບອັນທາງອັນແມ່ນ້ອງສົມໂອຫັ້ນແຫຼະ. ເພິ່ນເລີຍວ່າກະເປົານັ້ນ ຂ້ອຍບໍ່ໄດ້ໝາຍເຖິງກະເປົາແຊກເນາະ ແຕ່ເຮົາກໍບໍ່ໄດ້ໝາຍເຖິງວ່າເປັນກະເປົາຂອງສາວໂມຫັ້ນນະ. ລາວເວົ້າວ່າມັນມີອີກໜ່ວຍໜຶ່ງ ແຕ່ເຮົາກໍບໍ່ຮູ້ເນາະ ສາວມຸກ. ແມ່ນ. ບໍ່ຮູ້ບໍ່ຈັກອັນນີ້ນະ ເພາະວ່າລາວເອົາໄປມື້ນັ້ນກໍກະເປົາມັນກໍຂາດແລ້ວເນາະ. ໂດຍ. ລາວກໍຈົນຊື້ໜ່ວຍໃໝ່ ພີ່ນ້ອງເອີຍ. ແຕ່ເຫັນລາວເວົ້າມື້ນັ້ນຫັ້ນ ລາວວ່າກະເປົານັ້ນ ຄືວ່າແມ່ນ້ອງສົມໂອນະເກັບມາໃຫ້ສົມໂອໄດ໋. ສາວໂມຫັ້ນບໍ? ແມ່ນ. ບໍ່ຮູ້ນະ ເຮົາກໍບໍ່ຮູ້ຕົວນີ້. ຂ້ອຍວ່າຂ້ອຍເຫັນລາວເວົ້າມື້ນັ້ນ ເຫັນລາວເວົ້າວ່າກະເປົາກໍຄືກັນ ລາວວ່າຊີ້ ເອົາຂອງເຮົາໄປກະບໍ່ເຄີຍບອກເຮົາຈັກຄຳ ລາວວ່າຊີ້ນະ. ກໍຈະເອົາໄປນະເອົາໄປໂລດ ມີແຕ່ວ່າບາງເທື່ອກະບອກ ບາງເທື່ອກະບໍ່ບອກຊີ້ນະ. ບາງທີກະລາວກະຢາກໄດ້ຢູ່ກະເປົາເດ້ ບາງທີລາວບັດຈັບໄປໂລດຊີ້ນະ ລາວວ່າຊີ້. ແຕ່ເຮົາກະບໍ່ຮູ້ເນາະ ອັນນີ້ບໍ່ຮູ້ອີ່ຫຼີພີ່ນ້ອງເອີຍ. ແມ່ນ ອັນນີ້ກະຂຶ້ນຢູ່ກັບສອງຄົນເພິ່ນນັ້ນແຫຼະເນາະ. ແມ່ນ ເຮົາກະຢູ່ລະຫວ່າງກາງ ຄືເວົ້າຫັ້ນແຫຼະ. ມີແຕ່ທາງ ມື້ນັ້ນກະບໍ່ມີໃຜວ່າແນວໃດເນາະ ບັດຢູ່ຕໍ່ໜ້າກັນຫັ້ນນະ. ແມ່ນໆ ສາວໂມຫັ້ນແຫຼະ ລາວບໍ່ເວົ້າຫຍັງເລີຍເນາະ ແລ້ວມັນກະເລີຍບໍ່ຮູ້ ບັດພໍມັນຄົນບໍ່ຢູ່ນຳກັນແລ້ວ ເຮົາເວົ້າຟັງຄວາມຝ່າຍດຽວມັນກໍບໍ່ເປັນເນາະ. ແມ່ນ ແມ່ນ ແລ້ວບັດນີ້ລະລາວເວົ້າມື້ນັ້ນກະຄືຈະເວົ້າຫັ້ນແຫຼະເນາະ. ກະເປົາຢູ່ນີ້ ມັນຫາກຄືແມ່ນ້ອງສົມໂອລາວມາເວົ້ານຳຂ້ອຍວ່າ ກະເປົານະຖິ້ມຊະຖິ້ມຊາຍ. ບັດນີ້ທາງສາວໂມນະບໍ່ມັກທຳຄວາມສະອາດ ຫຼືວ່າບໍ່ຢາກຊັກຢາກຫຍັງຫັ້ນນະ. ເກັບມາແຕ່ວ່າຖິ້ມ ແລ້ວບັດນີ້ລາວເຫັນແຫຼະ ລາວກໍເລີຍອັນໄປຊັກໄປຫຍັງຫັ້ນນະ ລາວເວົ້ານະ. ສ່ວນທີ່ມັນບໍ່ເປັນຕາໃຊ້ ຫຼືວ່າມັນເກົ່າແຮງ ລາວກໍເອົາໄປຖິ້ມທາງອື່ນຫັ້ນນະ ລາວເວົ້ານະ. ກໍບໍ່ໄດ້ເອົາ ລາວວ່າ ລາວເວົ້າຊີ້ ແຕ່ເຮົາກໍບໍ່ຮູ້ເນາະ ກໍໄດ້ແຕ່ຟັງ ພີ່ນ້ອງເອີຍ ສອງກຳສອງຝ່າຍ ຄືເວົ້າຫັ້ນແຫຼະເນາະ ຈັກຊິວ່າແນວໃດ ບໍ່ຮູ້ບໍ່ເຫັນນຳເນາະ. ບໍ່ຮູ້ບໍ່ເຫັນນຳ ເຫັນແຕ່ວ່າກະເປົາກັບກະເປົາ. ແມ່ນໆ ແຕ່ບັດນີ້ຫາເພິ່ນບໍ່ພໍໃຈເລື່ອງກະເປົາເນາະ ຕອນນີ້ສາວໂມເພິ່ນ. ແມ່ນ. ເອົາ ຟັງສຽງເບິ່ງເນາະ. ຕາສາມີ ແຕ່ວ່າດຽວບໍ່ເປັນການຊັກຊ້າເສຍເວລາ ພີ່ນ້ອງເອີຍ ທາງສາວນວນກໍຊິໄດ້ເປີດຄລິບສຽງເນາະ ທີ່ສາວໂມສົ່ງມາໃຫ້ ເພາະວ່າເບິ່ງລາວນີ້ກໍຄືຊິສູນແຮງເບິ່ງນີ້ເນາະ. ທາງສາວໂມໃສ່ ເນາະ. ສາວນວນ ເຮົາວ່ານະ ບໍ່ແມ່ນກະເປົາໂຕເຂົາຊື້ໃຫ້ໃດ ເຮົາເວົ້າກະເປົາໂຕເຮົາເກັບເອົານີ້ໃດ ຊິໄປລວຍແມ່ງໂຕກະເປົາໂຕເຈົ້າຊື້ໃຫ້ນະ. ເຮົາບອກວ່າອີນະມັນຕໍແຫຼແລ້ວ ຫຼືວ່າເຈົ້າລວມຫົວກັນບໍ? ເຮົາຮູ້ໄດ໋ ຕອນເວລາມັນມາເກັບກັບເຮົານະ ຍ່າງອອກແຕ່ເຮົາແລ້ວ ມັນຈັບໂທລະສັບອອກມາເບິ່ງຫາ ມັນເຂົ້າໄປເບິ່ງ ຈັກມັນເຂົ້າໄປເບິ່ງອີ່ຫຍັງ. ແລ້ວມັນເວົ້າສູ່ເຮົາຟັງວ່າເຮົານີ້ໄດ້ເງິນຕະຫຼອດວ່າ ຄິດວ່າເຮົາຊິບໍ່ຮູ້ຫາ ຊິໃຫ້ເຮົາຊ່ວຍຄົນແບບນີ້ ເຮົາຊ່ວຍໝາຊະດີກວ່າ. ຄັນຊຸມເຈົ້າຊິມາເວົ້າແບບນີ້ແຫຼະ ຊຸມເຈົ້າບໍ່ຕ້ອງເຂົ້າມາຫາເຮົາກໍຢ່າ. ເຮົານະເປັນຄົນບ້າ ເຮົານະ ບໍ່ຕ້ອງເຂົ້າມາກໍຢ່າ ເຂົ້າໄປຫາອີນັ້ນໂລດ. ເຮົານະບໍ່ໄດ້ມີປະໂຫຍດກັບຊຸມເຈົ້າດອກ. ອີນະ ມັນເວົ້າຈັ່ງໃດ ເຈົ້າກໍເຊື່ອໝົດຫັ້ນແຫຼະ ອີນີ້. ລາວຄຽດວ່າເຮົາເຊື່ອລາວ. ແທ້ຈິງມັນຊິເອົາປັນຍາໃສມາຫາ ກໍນອກຈາກໄປນຳເຮົາ ກໍເຮົາບໍ່ໄປຫາ ມັນຊິໄດ້ບໍ່? ມັນຊິເອົາມີປັນຍາໃນໃສ? ຖ້າມັນຢູ່ເຮືອນເອງມັນແທ້ໆ ມັນຄືບໍ່ອອກໄປຫາເລາະເກັບ? ໃຫ້ຊຸມເຈົ້າຟ້ອງກັນໂລດ. ສັກວັນຊຸມເຈົ້າກໍຊິຮູ້ເອງດອກ. ໃຫ້ຊຸມເຈົ້າຟ້ອງ. ຄິດເກົ່າ. ເຮົາເວົ້ານີ້ມັນກໍບໍ່ໄດ້ຊ່ວຍເຮົາດອກ. ແຄ່ເຮົາເວົ້າຂໍເງິນ ເຮົາກໍຂໍໄປຊື່ໆ. ເຮົາກໍຂໍມ້ຽນ. ເຂົາໃຫ້ເຂົາກໍເອົາ ເຂົາໃຫ້ເຮົາກໍເອົາ ເຂົາບໍ່ໃຫ້ແລ້ວກໍຢ່າ. ເວີຍ ເຮົາຊິຄິດຈິງຈັງແບບນັ້ນ. ເຂົາບອກ ເຮົາບອກໂລດ. ເພື່ອນເຂົາກໍບັກລວຍໆໜຶ່ງ. ເວົ້າເລື່ອງເຂົ້າເລື່ອງນ້ຳກະ ບັດທີເຮົາບໍ່ມີ ພໍ່ແມ່ເຂົາຕະບາເຊນໃຫ້ເຮົາກວ່າ ແຮງເວົ້າໃສ່ເຮົາອີກຊ້ຳ. ບັດທີເຮົາມີຕັກໄປໃຫ້ເຂົາ ບັດເຮົາບໍ່ມີແບບນີ້ ໃຜຊິຫາໃຫ້ເຮົາ? ລົດເຮົາກໍເພແບບນີ້ຫາ ແລ້ວຜົນສຸດທ້າຍເຮົາຮັບພາລະຜູ້ດຽວນີ້ ແລ້ວມາເວົ້າອວດເກັ່ງໃສ່ເຮົາ. ບັດເຮົາພາຍ່າງໝົດຄືນບໍ່ເຫັນຫຍັງ ມີແຕ່ວ່າຢາກເມືອ ຢາກເມືອ. ບໍ່ຟັງສຸດເສຍຢາເນາະ ໂຕນີ້ເນາະ. ເອົາຟັງໂຕໃໝ່ຊະ ພີ່ນ້ອງເອີຍ. ເຮົາເວົ້າໄປ ຂໍຢູ່ເຮືອນມັນ ເຮົາຢູ່ຕົວເຮົາ ເຮົາຢູ່ເຮືອນເຮົາ ລົດກໍລົດເຮົາ ເຮົາຢາກມີເງິນ ເຮົາຢາກໄດ້ນັ້ນໄດ້ນີ້ ເຮົາກໍຫາເອງເຮົາ ບໍ່ແມ່ນອີນຊິມາຫາໃຫ້ເຮົາ ນອກຈາກມັນເອົານຳເຮົາຫັ້ນ. ແລ້ວເຮົາກໍບໍ່ໄດ້ເຄີຍຂໍຮ້ອງວ່າໃຫ້ມັນມາຢູ່ນຳເຮົາ ເຮົາອຸດສ່າຊ່ວຍ. ເອົາ ຊິປະມານນີ້ແຫຼະ ພີ່ນ້ອງເອີຍເນາະ. ໂອ້ຍ ຊິວ່າແນວໃດ ເຈົ້າວ່າແນວໃດເມື່ອໄດ້ຟັງ? ເບິ່ງລາວກໍຄືຊິຢາກຮ້າຍແຮງເນາະ. ແມ່ນໆ ຢາກຮ້າຍ ແຕ່ວ່າຈຸດປະສົງຂອງລາວນະ ຈະຢາກຮ້າຍແບບໃດຫັ້ນນະ? ຢາກຮ້າຍຄືຂ້ອຍເບິ່ງຟັງລັກສະນະແລ້ວ ແບບວ່າຜູ້ນັ້ນຫັ້ນລາວບໍ່ຍອມຮັບຄວາມຈິງຫັ້ນນະ ແລະລາວຊິອອກໜ້າ ເອົາໜ້າເຈົ້າຂອງຫັ້ນນະ. ຈັກຈັ່ງໃດ ແຕ່ວ່າຂ້ອຍກໍງົງຢູ່ ຂ້ອຍກໍເບິດຄຳຊິເວົ້າຊະໝົກເອີຍ. ຈັກຊິວ່າແນວໃດ ໄປມາວ່າເຮົາບໍ່ລວມຫົວກັນ. ແມ່ນ ບໍ່ລວມຫົວ ລວມຫົວເລື່ອງຫຍັງ ວັນນີ້ກໍໄປລວມຫົວແລ້ວມັນໄດ້ຫຍັງບັດນີ້ພີ່ນ້ອງ? ລວມຫົວແບບວ່າເຂົ້າຂ້າງທາງແມ່ນ້ອງສົມໂອຫັ້ນນະ ໂອ້ຍ ປະມານນີ້ແຫຼະ ເນາະ. ເຂົ້າຂ້າງແບບໃດຊະ? ຂ້ອຍນະບໍ່ຮູ້ ຂ້ອຍນະກໍມີແຕ່ວ່າລົງຄລິບກະຖາມກັນສອງກຳສອງພາຍເນາະ ພີ່ນ້ອງເນາະ. ກໍບໍ່ໄດ້ເຄີຍວ່າຫັກຫຼັງຊັງບຽງຜູ້ນັ້ນຜູ້ນີ້ເນາະ. ມີແຕ່ຟັງ ເຮົາເປັນຄົນກາງເນາະ ມີແຕ່ວ່າຜູ້ໃດຜິດຜູ້ໃດຖືກກໍບໍ່ຮູ້ດອກ. ແມ່ນ ເພາະວ່າມື້ນັ້ນກໍລາວກໍຕັດສິນໃຈວ່າບໍ່ຢາກໃຫ້ອັນທາງແມ່ນ້ອງສົມໂອຢູ່ເນາະ ຖ້າສົມມຸດນະ ທາງເຮົາກໍຫາວຽກຫາງານໃຫ້ໄດ້ແລ້ວເນາະ ລາວກໍໄປຢູ່ຂອງລາວແລ້ວ. ແຕ່ມານີ້ມັນບໍ່ຈົບເລື່ອງທີ່ວ່າ ຈັ່ງໃດແຫຼະ ຂ້ອຍເອົາລົງຄລິບມື້ວານນີ້ແຫຼະ ສົງໄສ ມື້ວານນີ້ແຫຼະເນາະ ຂ້ອຍເວົ້ານະ. ບັດນີ້ທາງແມ່ນ້ອງສົມໂອລາວກໍວ່າຢາກໃຫ້ຂ້ອຍນີ້ໄປຝາກຄຳເຖິງສາວໂມ ຖ້າເຫັນຫັ້ນນະ ໃຫ້ຕ່າງຄົນຕ່າງຢູ່ຊະ ລາວວ່າ ລາວເວົ້າປະມານນີ້. ແລ້ວກະ ກະຕາມໃນຄລິບຫັ້ນແຫຼະ ພີ່ນ້ອງເອີຍເນາະ ກະ ໂດຍ ຈື່ບໍ່ໄດ້ ແຕ່ທາງສາວນວນກະຊິບັນຍາຍຕໍ່ກໍບໍ່ເປັນເນາະ. ຄືວ່າລາວນີ້ກໍຢາກຮ້າຍແຮງເດ້ເນາະ ຄຳໜຶ່ງທີ່ລາວເວົ້າວ່າ ໂອ້ ຊ່ອຍໝາຍັງດີກວ່າ ລາວວ່າ. ຄັນຟັງເວົ້ານີ້ກະຄ່ອນຂ້າງວ່າ ຄືລາວນີ້ຕັດສິນໃຈຊ່ອຍແມ່ນ້ອງສົມໂອເນາະ. ບັດພໍຊ່ອຍມາແລ້ວພັດບໍ່ເຫັນຄຸນຄ່າຄວາມດີຂອງລາວຫັ້ນນະ ຟັງເວົ້ານີ້. ຄ້າຍໆແບບນັ້ນແຫຼະ. ແຕ່ວ່າບໍ່ເຫັນແບບໃດ ລາວກໍນັບຖືຢູ່ເນາະ ຊາເຮົາເຫັນກະ ໄດ້ເງິນໄດ້ຄຳ ລາວກໍສົ່ງຍື່ນຢູ່ເດ້ພີ່ນ້ອງເອີຍເນາະ. ຝາກມາໃຫ້ທາງສາວໂມ ທັງທີ່ລາວກໍ ຈັ່ງໃດເນາະ ຖ້າວ່າຄົນເຮົາມັນແບບວ່າເກັບມາກໍແບບວ່າ ລາວຂັບໄລ່ສົ່ງໜີ ວ່າຊັ້ນຊະເນາະ ບໍ່ຢາກໃຫ້ຢູ່ເຮືອນ ເອົາ ຍົກຕົວຢ່າງນີ້ ໂດຍ ບໍ່ຢາກໃຫ້ຢູ່ເຮືອນແລ້ວ ແລ້ວບັດນີ້ໃຫ້ລາວໜີອອກຈາກເຮືອນ ຄືອັນສາວໂມນີ້ເນາະ ບໍ່ໃຫ້ຢູ່ແລ້ວນີ້ ທາງແມ່ນ້ອງສົມໂບລາວຊິມີໃຈເອົາເງິນໃຫ້ຢູ່ບໍ່ນະ ຄືເປັນຄົນອື່ນຫັ້ນນະ. ອັນນີ້ລາວຍັງແບບວ່ານັບຖື ແລະກໍຍັງແບບປົກກະຕິຫັ້ນນະ ຍັງດີກັນ ແມ່ນ ຍັງຝາກມາໃຫ້ໃຊ້ຈ່າຍແບບວ່າຍາມຈຳເປັນເນາະ. ແຕ່ຄືອັນເງິນອັນສັງຄົມແຫຼະພີ່ນ້ອງເອີຍ 60 ພັນ. ໂດຍ ບັດນີ້ເນາະ ລາວກໍເລີຍເວົ້ານຳຂ້ອຍມື້ວານນີ້ແຫຼະວ່າ ມື້ວານນີ້ບໍ່ວະ ສະໝຸກ ຂ້ອຍກໍລືມເລີຍ ວານນີ້ບໍ່? ແມ່ນແຫຼະເນາະ ມື້ວານນີ້ຕອນບ່າຍໆ ພີ່ນ້ອງເອີຍ ຫຼົງລືມທາງສາວນວນກໍໄດ້. ແລ້ວບັດນີ້ລາວເລີຍວ່າ ທີແລກນະ ລາວຕັດສິນໃຈວ່າຊິຊ່ອຍທາງສາວໂມເນາະ ເລື່ອງລົດເລື່ອງລາງທີ່ມັນຫັກມັນເພຫັ້ນແຫຼະ. ໂດຍ ປຶກສາທາງແມ່ແລ້ວ ທາງແມ່ທີ່ວ່າລາວຢູ່ນຳຫັ້ນແຫຼະ ພີ່ນ້ອງເອີຍເນາະ ວ່າຊິຊ່ອຍກັນສ້ອມລົດໃຫ້ເນາະ. ໃນເມື່ອສາວໂມເລືອກແບບນີ້ແລ້ວ ລາວກໍເລີຍຕັດສິນໃຈວ່າບໍ່ຊ່ອຍຫັ້ນນະເນາະ ປະມານນີ້ແຫຼະ. ສົງໄສລາວຄຽດບໍ່ແນວໃດ ກໍບໍ່ຮູ້ອັນນີ້ເນາະ ຫຼື ວ່າລາວກໍອາດຈະຄຽດໃນຕົງທີ່ວ່າມື້ທີ່ເຮົາອັດຄລິບລົງໄປມື້ນັ້ນບໍ່ ທີ່ສາວໂມລາວເວົ້າຫັ້ນເດ້. ແມ່ນ ລາວອາດຊິໄດ້ເບິ່ງຄລິບ ລາວກໍອາດຊິຕ່ຳຄ່ອຍນ້ອຍໃຈຫັ້ນແຫຼະເນາະ. ເພາະວ່າບັດ ຄືເວົ້າຫັ້ນແຫຼະ ບັດມື້ທີ່ວ່າຢູ່ນຳກັນເນາະ ພີ່ນ້ອງເນາະ ຊອກຖາມຄວາມຈິງທັງສອງຝ່າຍ ກະທາງແມ່ນ້ອງສົມໂອນີ້ເພິ່ນກະອາດຈະເວົ້າຢູ່ ແຕ່ວ່າທາງສາວໂມນີ້ຊິປ່ອຍເລີຍຕາມເລີຍເນາະ ກໍຄືຈະບໍ່ເວົ້າຫຍັງ. ແມ່ນໆ ແມ່ນ ແລ້ວບັດນີ້ມັນກໍເລີຍບໍ່ຮູ້ວ່າສາເຫດນະ ມັນເປັນຍ້ອນຫຍັງຫັ້ນນະພີ່ນ້ອງ. ບັດພໍຕ່າງຄົນຕ່າງບໍ່ອັນນີ້ແລ້ວ ພັດມາເວົ້າຊີ້ ກໍຄືເວົ້າແຫຼະ ເຮົາເວົ້າຝ່າຍດຽວ ເຮົາກະຄົນກາງເນາະ ຊິຟັງເຂົ້າຂ້າງຜູ້ນີ້ກໍບໍ່ເປັນເນາະ. ແກ້ໄຂຍາກແບບນີ້ເນາະ. ແມ່ນ ກະ FC ກະຄອມເມັນຫຼາຍຢູ່ພີ່ນ້ອງ ໃນຊ່ອງສາວມຸກດາເນາະ ເພິ່ນວ່າ ສາວໂມ ແລ້ວເປັນຫຍັງຕອນທີ່ແມ່ນ້ອງສົມໂອຢູ່ ເປັນຫຍັງຄືບໍ່ເວົ້າ? ແລ້ວເຮົາຊິແກ້ໄຂບັນຫາຕົກບໍ່ ຖ້າໃນເມື່ອແບບວ່າມັນເປັນແບບນີ້ແລ້ວ ພັດເຮົາມາເວົ້ານຳຫຼັງ ບັດນີ້ອີກຝ່າຍເພິ່ນບໍ່ຢູ່ແລ້ວເດ້ ມັນກະຊິກາຍເປັນວ່າເຮົານີ້ໃສ່ຮ້າຍເພິ່ນເນາະ. ໃສ່ຮ້າຍປ້າຍສີເພິ່ນ ເວົ້າບໍ່ຖືກເນາະ. ແມ່ນ ບັດຕອນເຮົາຢູ່ນຳກັນພັດ ຄັນຊິເວົ້າໃນຄຳວ່າເຮົາກະບໍ່ພໍໃຈຫຍັງກັນຫັ້ນແຫຼະເນາະ ຄືບໍ່ເວົ້າຫັ້ນນະພີ່ນ້ອງເອີຍ. FC ເພິ່ນກໍຄອມເມັນມາຫຼາຍຢູ່ ແຕ່ວ່າທາງສາວໂມພັດທີ່ເຮົາອັດຄລິບລົງມື້ນັ້ນພັດ ລາວບອກວ່າເວົ້າໄປກະພໍແຕ່ສ່ຳນັ້ນ ລາວບໍ່ແພ້ເຂົາ. ເຂົາຈັ່ງໃດເຂົາກໍຢາກເອົາຄວາມຊະນະຢູ່ແລ້ວວ່າຊັ້ນເນາະ ທີ່ລາວເວົ້າຫັ້ນແຫຼະພີ່ນ້ອງ. ລາວກໍເລີຍບໍ່ຂໍເວົ້າ ບໍ່ຂໍເວົ້າ ພັດມາເວົ້າຢູ່ຜູ້ດຽວຄືເກົ່າເນາະ. ເວົ້າງ່າຍໆ ກໍແບບວ່າເວົ້າລັບຫຼັງຫັ້ນນະ. ແມ່ນ ມັນກໍກາຍເປັນແບບວ່າ ຄັນຄືວ່າເຮົາບໍ່ຖືບໍ່ເວົ້າແລ້ວກໍຄືຕັດເນາະ ບໍ່ເວົ້າເລີຍ ກໍ ແມ່ນໆ ກໍໄຄຢູ່ ແຕ່ວ່ານີ້ພັດມາເວົ້າລັບຫຼັງ ກໍຄືເວົ້າແຫຼະ ຜູ້ໄປໜ້າມັນກໍກາຍເປັນວ່າ ໂອ້ ທາງຂ້ອຍກໍຄືຊິເວົ້າຍາກເດ້ ຕ້ອງຄ່ອຍນ້ອຍໃຈໄດ້ເນາະ ບັດນີ້ ຍັງໄດ້ ບັດນີ້ບໍ່ຕ້ອງໃຫ້ເຂົ້າໄປຫາ. ບໍ່ເຂົ້າໄປຫາກໍຖືວ່າ ກໍເວົ້າຕົງໆເນາະ ຖ້າມີຜູ້ຫຼັກຜູ້ໃຫຍ່ເນາະ ກໍອັນນີ້ກໍຂໍອະນຸຍາດອອກຄລິບເລີຍເນາະ ພີ່ນ້ອງເນາະ. ໂດຍ ຖ້າມີຜູ້ຫຼັກຜູ້ໃຫຍ່ເນາະ ເພິ່ນກໍຍັງແບບສົງສານ ຫຼືວ່າຢາກໃຫ້ທາງສາວນວນເຂົ້າໄປຫາລາວນີ້ ກໍຖືວ່າບໍ່ເຂົ້າແລ້ວເນາະ ສາວມຸກ. ໂດຍ ກໍຈົບແລ້ວ ປ່ອຍໃຫ້ລາວໄປຢູ່ຕາມຖານະຂອງລາວຊະເນາະ. ໂດຍ ບໍ່ໄປຫຍຸ້ງກ່ຽວເຮົາກໍໄດ້ ເພາະວ່າຄຳເວົ້າຂອງລາວນີ້ແບບວ່າ ລາວບໍ່ຫວັງຫຍັງແລ້ວຫັ້ນນະ ລາວຕັດຂາດແລ້ວ ແບບວ່າບໍ່ຢາກໃຫ້ເຂົ້າໄປຫຍຸ້ງກັບລາວແລ້ວຫັ້ນນະ. ແມ່ນ ລາວເວົ້າວ່າ ຄືລາວນີ້ບໍ່ມີປະໂຫຍດຕໍ່ເຮົາບໍ່ ແນວໃດຫັ້ນນະ ຄຳເວົ້າຂອງລາວນະ. ແມ່ນ ແລະລາວແຫຼະບໍ່ມີປະໂຫຍດບໍ່ສຳລັບເຮົາຫັ້ນນະ ທີ່ເຮົາໄປຍື່ນໄປສົ່ງແບບຂອງກິນຂອງຢູ່ ເງິນຄຳກຳແກ້ວເນາະ. ຫຼາຍຄູ່ຫຼາຍຄົນກໍອາດຊິຮູ້ ເພາະວ່າຂ້ອຍນີ້ບໍ່ໄດ້ປະໄດ້ຖິ້ມທາງສາວໂມນີ້ຕະຫຼອດເລີຍ. ແມ່ນ ທັງລູກທັງເຕົ້າເນາະ ເບິ່ງແຍງມາຕະຫຼອດ ພີ່ນ້ອງເອີຍ. ທາງຜູ້ຫຼັກຜູ້ໃຫຍ່ເພິ່ນກະເບິ່ງ ຊ່ວຍລ້ຽງຊ່ວຍເບິ່ງເນາະ ທາງນ້ອງນ້ຳມົນເພິ່ນນະກະສຸດແຕ່ຄວາມດີ ພີ່ນ້ອງເອີຍເນາະ. ແມ່ນໆ ຫຼາຍຄົນເນາະ ພີ່ນ້ອງ ກະຄືວ່າຫັ້ນແຫຼະ ຫຼາຍຄວາມຄິດ ຄືທີ່ເຂົ້າໄປຫາສາວໂມ ຫຼາຍຄົນເພິ່ນກະຈະບອກໃນດ້ານລົບເນາະ ແບບວ່າເພິ່ນກໍບໍ່ຢາກໃຫ້ເຂົ້າໄປຫັ້ນແຫຼະ ຫຼັກໆກໍໄດ້ ພີ່ນ້ອງເອີຍເນາະ. ເບິ່ງກະແບບລາວກະບໍ່ເປັນຕາຊ່ອຍເນາະ ອີ່ຫຍັງນູ້ນນີ້ນັ້ນ ລາວກະຂີ້ຄ້ານຊັ້ນຊີ້ນະ. ກະຄືທີ່ເຮົາເຜີຍຄລິບລົງ ກະເຮືອນຊານລານແປ້ນ ກະເບິ່ງກະຄືເວົ້າຫັ້ນແຫຼະເນາະ ມັນຫຼາຍຄູ່ຫຼາຍຄົນເຫັນກະ ພິ່ນກະມັນບໍ່ງາມເນາະ. ແມ່ນ. ແບບເຮືອນຊານກະເພິ່ນເຮັດໃຫ້ຫຼັງບັກງາມໆ ພັດລາວບັດບໍ່ຮັກສາອະນາໄມ ກາຍເປັນແບບສູນລວມຂະຫຍະເນາະ. ເຕັມຢູ່ພີ່ນ້ອງເອີຍ. ມັນກະຖືວ່າບໍ່ຕ້ອງເຂົ້າໄປຫຍຸ້ງໄປກ່ຽວກັບລາວ ພີ່ນ້ອງເອີຍເນາະ ເພາະວ່າລາວກະບໍ່ຢາກຫວັງປະໂຫຍດຕໍ່ເຮົາແລ້ວຫັ້ນນະເນາະ. ມັນກະຄ້າຍໆ ໃນເມື່ອວ່າລາວບໍ່ຄິດເຫັນຄຸນງາມຄວາມດີເນາະ ທີ່ວ່າທີ່ຜ່ານມານີ້ ຄືທີ່ເຂົ້າໄປນີ້ ບໍ່ແມ່ນວ່າຫວັງເອົາແຕ່ຍອດວິວຢ່າງດຽວເນາະ ກະຄືຈຸດໜຶ່ງກະຄືທາງຜູ້ຫຼັກຜູ້ໃຫຍ່ເພິ່ນ ທີ່ເພິ່ນຍັງເປັນຫ່ວງເປັນໃຍນ້ອງນ້ຳມົນ ພີ່ນ້ອງເອີຍ ກະປະຖິ້ມບໍ່ໄດ້ ກະເຂົ້າໄປເບິ່ງໄປແຍງ ເຂົ້າໄປທຳຄລິບອັບເດດໃຫ້ເພິ່ນເບິ່ງນຳເນາະ. ສ່ວນໜຶ່ງກະຊ່ອຍ ສ່ຳວ່າຊ່ອຍນ້ອງນ້ຳມົນຫັ້ນແຫຼະພີ່ນ້ອງ ກະດູໂຕນລູກລາວຫັ້ນແຫຼະ. ແຕ່ຕອນນີ້ກະຄືທາງນ້ອງເພິ່ນກະບໍ່ຢູ່ແລ້ວເນາະ ເມືອຢູ່ນຳແມ່. ກະຈັກຊິສ່ຳໃດເນາະ ມັນກະພັງໄປເລື້ອຍໆ ພີ່ນ້ອງເອີຍ. ແຕ່ວ່າສຳລັບນ້ອງນ້ຳມົນນີ້ ຜູ້ໃຫຍ່ເພິ່ນອາດຊິບໍ່ປະ ສາວມົກເອີຍ. ໂດຍ. ແຕ່ວ່າທາງສາວໂມນີ້ຄືຊິຈົບສ່ຳນີ້ແລ້ວ ພີ່ນ້ອງເອີຍເນາະ. ກະຄືລາວກະບໍ່ເຫັນເຮົາ ແລ້ວກະບໍ່ເຫັນຄຸນຄ່າຂອງເຮົາຫັ້ນແຫຼະ. ໂດຍ. ຄືຂ້ອຍນີ້ ຕັ້ງແຕ່ຊ່ວງຝົນເນາະ ຍາມຝົນກະມາຕະຫຼອດ ເຫັນບໍ່ ຊຸມເຈົ້າບໍ່ໄດ້ມາ ຂ້ອຍກະມາ. ໂດຍ. ມາຊ່ອຍລາວ ແຕ່ຄຳເວົ້າຂອງລາວແບບບໍ່ໃຫ້ກຽດ ແລ້ວກະ ໂອ້ຍ ຈັ່ງໃດພີ່ນ້ອງເອີຍ. ໂຄດເສຍຄວາມຮູ້ສຶກເນາະ. ແບບຈັ່ງໃດແຫຼະ ທາງສາວນວນກະລະ ກະບໍ່ຄິດວ່າລາວຊິເປັນຄົນແບບນີ້ ແລ້ວກະເວົ້າແບບນີ້ຫັ້ນນະ. ໂດຍ. ກະຄືວ່າແຫຼະ ມີແຕ່ວ່າປ່ອຍຕາມທາງ ໃຫ້ລາວໄປຕາມທາງຂອງລາວບັດນີ້ ໃນເມື່ອລາວເລືອກແບບນັ້ນເດ້. ກະຄືລາວເລືອກເສັ້ນທາງຂອງລາວແລ້ວ ຊິຫ້າມຊິຫວງ ຫຼືວ່າແນວໃດກະລາວກະບໍ່ຟັງດອກເນາະ. ໂດຍ. ກະສິດຂອງລາວ ໂຕລາວເອງ ຮ່າງກາຍລາວເອງ ກະຄືວ່າແຫຼະ ຮ່າງກາຍລາວເອງ ພີ່ນ້ອງເອີຍ. ໂດຍ. ເຮົາກະຊິບໍ່ເວົ້າ ແລ້ວກະບໍ່ຢ້ຳອີກເນາະ. ໂດຍ. ກະຄືເວົ້າແຫຼະ ເວນກຳຂອງໃຜຂອງມັນ ຮອດຂັ້ນຮອດຄາວ ເວົ້າຊັ້ນຊະ. ເບິດແລ້ວທາງເຮົາກະເນາະ. ໂດຍ. ເບິດທີ່ວ່າຊິມາຄອຍດູແລ ຫຼືມາຖາມມາໄຖ່ລາວແລ້ວ ພີ່ນ້ອງເອີຍ. ໂດຍ. ກະຄືຊິປະມານນີ້ເນາະ. ໂດຍ. ແຕ່ວ່າຖ້າເບິ່ງບໍ່ດີບໍ່ງາມເນາະ ຕັ້ງແຕ່ກ່ອນຈົນຮອດປັດຈຸບັນ ກະຂໍໂທດທາງຜູ້ໃຫຍ່ ແລະກະ FC ທຸກທ່ານເດີເນາະ. ທາງສາວໂມນີ້ແຫຼະພີ່ນ້ອງ ທີ່ເຂົ້າມາໄຖ່ຖາມລາວ ກະຄືຮູ້ແຫຼະເນາະ ມີທັງດ້ານບວກດ້ານລົບ. ແມ່ນ. ກະພໍມາເຫັນຄລິບສຽງນີ້ກະ ໂອ້ ຂ້ອຍກະເບິດເລີຍ ສາວອັນນວນເລີຍ ກະບໍ່ຄິດເລີຍວ່າລາວຊິ ໂອ້ ເວົ້າ ບໍ່ຄິດວ່າລາວຊິກ້າເວົ້າປານນີ້ແມ່ນບໍ່? ເອົາ ກະບໍ່ຖືໂທດໂກຊາລາວ ພີ່ນ້ອງເອີຍເນາະ. ກະຢ່າລາວເນາະ. ແມ່ນ ຄວາມຄິດຂອງລາວຄິດໄດ້ສ່ຳນັ້ນ ກະປ່ອຍລາວໄປພີ່ນ້ອງເອີຍ. ຄັນວ່າລາວບໍ່ຄິດເຫັນໃນຄວາມດີເນາະ ຄວາມທີ່ວ່າເຮົາດູຕົນສົງສານ ມາຊ່ອຍທຳຄລິບທຳຫຍັງ ລາວຊິຄິດວ່າເຮົານີ້ຫາຜົນປະໂຫຍດຈາກລາວຢ່າງດຽວນະ ເບິ່ງນີ້. ແມ່ນໆ ແຕ່ຄວາມຈິງມັນບໍ່ແມ່ນເນາະ ພີ່ນ້ອງເອີຍ. ແບບວ່າລາວນີ້ ແບບວ່າເຮົານີ້ມອງລາວນີ້ແບບບໍ່ມີຄຸນຄ່າ ລາວເວົ້າຫັ້ນນະ. ຄ້າຍໆແບບວ່າ ຈັກແນວໃດ ໂອ້ ບໍ່ເຂົ້າໃຈ. ເຂົາເຈົ້າວ່າພ້ອມທາງພຸ້ນ ມັນກໍບໍ່ແມ່ນພ້ອມ ພີ່ນ້ອງເອີຍເນາະ. ແມ່ນ ມັນແບບວ່າເຮົາບໍ່ໄດ້ຢູ່ໃນເຫດການເນາະ ເຮົາກໍເປັນຄົນກາງ ແບບໄດ້ແຕ່ຟັງຊື່ໆ. ກໍນັ້ນແຫຼະ ກໍຄືພະຍາຍາມເນາະ ແບບວ່າຢູ່ນຳກັນສອງຄົນ ກໍຢາກຖາມຄວາມຈິງຈາກປາກຫັ້ນແຫຼະພີ່ນ້ອງ ວ່າມັນເປັນເລື່ອງລາວມາຈັ່ງໃດເນາະ. ເພາະວ່າເຮົາຊິໄດ້ແກ້ໄຂບັນຫາຊ່ອຍກັນຫັ້ນນະພີ່ນ້ອງ ແຕ່ວ່າລາວກໍບໍ່ຍອມເວົ້າເນາະ. ແມ່ນໆ ບໍ່ຍອມເວົ້າ ບໍ່ຍອມເວົ້າ ຍອມວ່າ ລາວກໍເວົ້າໄປເລື່ອງຊູ້ ເລື່ອງແພນ ເລື່ອງຜູ້ບ່າວພຸ້ນແຫຼະເນາະ. ກໍຄື FC ຫຼາຍຄົນກໍວ່າ ໂອ້ຍ ບໍ່ຕ້ອງເຊື່ອລາວເດີ ວ່າຊັ້ນ. ບໍ່ເຊື່ອສາວໂມແລ້ວ ບາດນີ້ ເຫັນບໍ່ ລາວມາເວົ້າເລື່ອງຊູ້ເລື່ອງແພນ ບາດຜົນສຸດທ້າຍໄປຖາມອີກຮອບສອງ ຫຼືວ່າເຮົາໄປຫາອີກຮອບສອງ ລາວກໍເວົ້າວ່າ ເວົ້າຫຍອກຊື່ໆ ວ່າຊັ້ນ. ອ້າວ ເນາະ ມັນກໍມີບໍ່ແບບນີ້ກໍເນາະ ຄົນເຮົາ ໃຜຊິບໍ່ເຊື່ອພີ່ນ້ອງ ເພາະວ່າຄົນໃຫຍ່ແຫຼະເນາະ ເວົ້າຫຍັງມັນກໍເປັນຕາເຊື່ອເນາະ ສາວມຸກ. ໂດຍ. ວ່າຊິບໍ່ເຊື່ອມັນກໍຄືແນວໃດ ມັນຟັງແລ້ວກໍຄິດວ່າລາວເວົ້າຄວາມຈິງຫັ້ນແຫຼະ ທາງເຮົາກໍໄດ້ເນາະ. ໂດຍ. ກໍບໍ່ຄິດວ່າລາວຊິເວົ້າຫຍອກເວົ້າຫຍັງ ພີ່ນ້ອງເອີຍ. ໂດຍ. ບັດນີ້ເວົ້າວ່າລາວຜີບ້າ ລາວກໍຍອມຮັບວ່າຜີບ້າ. ບັດສາວນວນເວົ້າກັບແມ່ສົມໂອມື້ວານນີ້ ລາວບັດຮັບບໍ່ໄດ້. ເຈົ້າບໍ່ຕ້ອງມາຫາຄົນຜີບ້າ ລາວວ່າ. ຂ້ອຍມັນຄົນບໍ່ເຕັມ ລາວວ່າ. ຂ້ອຍບໍ່ມີປະໂຫຍດຫຍັງກັບເຈົ້າ. ປະມານນີ້ເນາະ. ເອົາ ກໍແມ່ນລະເນາະ ຕ່າງຄົນຕ່າງບໍ່ມີປະໂຫຍດຊະ. ຕັດບັນຫາ ເລີຍ. ໂອ້ຍ ພີ່ນ້ອງເອີຍເນາະ. ໂອ້ ເອົ້າ ລາວໄລ່ນຳເຮົາກໍຖືວ່າບໍ່ມີປະໂຫຍດຫຍັງ. ເຮົາໄລ່ກັບລາວກໍບໍ່ມີປະໂຫຍດຫຍັງເນາະ ພີ່ນ້ອງເອີຍ. ຈັກໄລ່ຫຍັງເຮົາກໍໄດ້ບໍ່ຮູ້. ໄດ້ຄລິບ ໄລ່ທຳຄລິບເຜີຍແຜ່ໃຫ້ພໍ່ແມ່ພີ່ນ້ອງ FC ເບິ່ງຫັ້ນແຫຼະເນາະ. ຖ້າໄດ້ກໍໄດ້ມື້ນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ຈົບແລ້ວທາງສາວໂມ ພີ່ນ້ອງເອີຍ. ໂດຍ ຂໍຕັດເລີຍບັດນີ້ເນາະ. ແມ່ນ. ໂອ້ຍ ກໍມີແຕ່ວ່າທາງນ້ອງນ້ຳມົນນີ້ກະຍັງເບິ່ງຄືເກົ່າເນາະ. ຖ້າວ່າມີຜູ້ຫຼັກຜູ້ໃຫຍ່ເພິ່ນສົ່ງເງິນກະເຂົ້າໄປຄືເກົ່າ ພີ່ນ້ອງເອີຍ ໂຕນີ້ເນາະ. ຄືເກົ່າຄືເດີມເນາະ. ເພາະວ່າຜູ້ໃຫຍ່ເພິ່ນກໍບໍ່ໄດ້ປະໄດ້ຖິ້ມຫັ້ນນະ ທາງນ້ອງເພິ່ນນະ ແບບຊັບພອດ ຫຼືວ່າມາຕະຫຼອດຫັ້ນແຫຼະ. ໂດຍ. ຊັບພອດມາຕະຫຼອດ ບໍ່ຂາດເນາະ. ທາງນ້ອງນ້ຳມົນນີ້ກໍຕະຫຼອດ ພີ່ນ້ອງເອີຍ. ໂດຍ. ສ່ວນແມ່ລາວກໍປ່ອຍລາວໄປເນາະ ເພາະວ່າລາວເລືອກເສັ້ນທາງນັ້ນແລ້ວ ແລ້ວກໍອີກຢ່າງລາວກໍຊິໂທຄຸຍກັນຮູ້ເລື່ອງເນາະ ເພິ່ນກໍບໍ່ຮັບສາຍແລ້ວເນາະ. ໂດຍ ກໍຢ່າ ພີ່ນ້ອງເອີຍ. ກໍພໍຖາມແດ່ເນາະ ຈະຄຳແບບນັ້ນແບບນີ້ກໍບໍ່ເລີຍ. ແມ່ນ ບໍ່ອອກມາຖາມມາຕອບມາໂຕ້ເລີຍເນາະ. ຕັດສາຍຖິ້ມປຸດໆ. ແມ່ນ ເພາະວ່າລາວສົ່ງສຽງມາກໍພໍໄດ້ເດ້ ມັນຫຼາຍເດ້ເນາະ. ເວົ້າຄຳໜຶ່ງກໍປາດໂທ້ ໄດ້ຟັງແລ້ວກໍສ່ຳວ່າອີ່ຫຍັງພຸ້ນແຫຼະ ພີ່ນ້ອງເອີຍ. ຟ້າຜ່າແລ້ງເນາະ. ເນາະ ກະຄລິບນີ້ເຮົາກໍບໍ່ໄດ້ຖືໂທດໂກດຊາດອກພີ່ນ້ອງ ກໍມາທຳຄລິບເຜີຍແຜ່ໃຫ້ FC ຮູ້ນຳກັນເນາະ. ໂອ້ ກໍບໍ່ຄິດຫັ້ນນະພີ່ນ້ອງເນາະ ວ່າສາວໂມລາວຊິເວົ້າໄດ້ຂະໜາດນີ້ຫັ້ນນະ. ໄປ ມີແຕ່ວ່າສຳລັບຄລິບນີ້ກໍຂໍຂອບອົກຂອບໃຈ FC ເບິດທຸກທ່ານເດີ ໂດຍ ເຂົ້າມາຕິດຕາມຮັບຊົມຮັບຟັງທັງສອງຊ່ອງເນາະ. ໂດຍ ມີແຕ່ວ່າສຳລັບຄລິບນີ້ຜິດພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີ. ມີແຕ່ວ່າສຳລັບຄລິບນີ້ທັງເຮົາສອງຄົນ ແລະກໍຊິໄດ້ລາໄປແລ້ວເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າເດີ. ສະບາຍດີ. ໂດຍ ສະບາຍດີ.